ຈະກຳ Squid Game ຊີຊັນ 3 ພ້ອມລຸ້ນຂອງລາງວັນຫຼາຍລາຍການ ທີ່ກອກໆມາດ ໂພນສີນວນ. ໃນລະຫວ່າງວັນທີ 29 ມິຖຸນາ ຫາວັນທີ 2 ກໍລະກົດ 2025 ທີ່ກອກໆມາດ ສາຂາໂພນສີນວນ ໄດ້ຈັດກິດຈະກຳມ່ວນໆ ເພື່ອສົ່ງເສີມການຂາຍ ແລະ ສ້າງຄວາມສຳພັນທີ່ດີກັບລູກຄ້າ ໄດ້ຮ່ວມລຸ້ນຮັບລາງວັນ ໃນທີມ Squid Game ຊີຊັນ 3 ພຽງແຕ່ທ່ານເຂົ້າມາບູດຂອງຈິນໂຣໂຊຈູ ແລ້ວຮ່ວມຫຼິ້ນກິດຈະກຳຂອງຈິນໂຣໂຊຈູ ກໍມີສິດຮັບຂອງລາງວັນຫຼາຍລາຍການກັບບ້ານທັນທີ. ພ້ອມນັ້ນຍັງໄດ້ເປີດປະສົບການໃໝ່ກັບລົດຊາດເຄື່ອງດື່ມໂຊຈູ ນຳເຂົ້າຈາກ ສ ເກົາຫຼີ. ທ່ານ ໄຊອຸດອນ ອະໄພຍະວົງ ຫົວໜ້າພະແນກການຕະຫຼາດ ໜ່ວຍງານຈິນໂຣໂຊຈູ ໄດ້ກ່າວວ່າ ການຈັດກິດຈະກຳ Squid Game ຊີຊັນ 3 ຄັ້ງນີ້ ກໍເນື່ອງຈາກເປັນຊີຣີຍອດນິຍົມອັນດັບໜຶ່ງຂອງ ສ ເກົາຫຼີ ແລະ ໄດ້ຮັບຄວາມນິຍົມໃນທົ່ວໂລກ, ເຊິ່ງປະເທດລາວເຮົາກໍເປັນໜຶ່ງໃນ 18 ປະເທດທີ່ໄດ້ຮັບລິຂະສິດຈັດແຄມເປນດັ່ງກ່າວ. ເຊິ່ງພວກເຮົາໄດ້ເລີ່ມຈັດແຕ່ວັນທີ 29 ມິຖຸນາ ຫາວັນທີ 2 ກໍລະກົດ 2025 ທີ່ກອກໆມາດ ສາຂາໂພນສີນວນ ນະຄອນຫຼວງວຽງຈັນ. ສຳລັບເກມພາຍໃນງານ ແມ່ນມີໂຍນບ່ວງເຂົ້າແບບບໍ່ຕ້ອງຊ້ອມ, ຢຸດທັນທີເມື່ອໄດ້ຍິນຄຳວ່າ Red Light ແລ່ນມາຫາມຸມຖ່າຍຮູບໃຫ້ໄວ ກ່ອນຜູ້ຄຸມຈະຍ່າງມາ. ນອກນັ້ນ ໃນງານ ລູກຄ້າພຽງແຕ່ຖ່າຍຮູບທ່ານຄູ່ກັບຈິນໂຣ ຄາມິຊູ X Squid Game ຊີຊັນ 3 ແລ້ວຕື່ມຂໍ້ມູນ ກໍມີສິດລຸ້ນຮັບຕຸກກະຕາຍົງຮີຈາກຈິນໂຣລາວ, ເຊິ່ງຈະປະກາດຜົນວັນທີ 11 19 28 ກໍລະກົດ 2025 ແລະ ວັນທີ 1 ສິງຫາ 2025. ກິດຈະກຳພິເສດ ແຄມເປນທີ່ທ່ານສະສົມຂອງພຣີມຽມຈາກຈິນໂຣ. ພິເສດ ໃນວັນທີ 4 ກໍລະກົດ 2025 ນີ້ ຈິນໂຣລາວຈະຈັດງານພິເສດທີ່ມີຊື່ວ່າ ຈິນໂຣ ຄາມິຊູ X Squid Game ຊີຊັນ 3 ທີ່ຮ້ານອາຫານຕູລີ ໄອຣິສ ພັບ ຕັ້ງຢູ່ບຶງທາດຫຼວງ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ມາພົບກັບພວກເຮົາໄດ້ເດີ. ສະບາຍດີ, ທ່ານກຳລັງຊອກດິນຢູ່ແມ່ນບໍ່? ແນະນຳດິນຈັດສັນແບ່ງຂາຍ ບ້ານນາໄຮ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ຢູ່ໃກ້ໆຕະຫຼາດດົງຄຳຊ້າງນີ້. ຍັງມີຫຼາຍຕອນໃຫ້ທ່ານໄດ້ເລືອກ ຫຼື ມາແທກຕາມຄວາມຕ້ອງການເລີຍ. ລາຄາຈັບຕ້ອງໄດ້, ສາມາດຈ່າຍສົດ ຫຼື ຜ່ອນກໍໄດ້. ດິນງາມ, ທຳເລດີ, ເຂດຊຸມຊົນ, ເສັ້ນທາງຫຼັກສ່ວນຫຼາຍເປັນຄອນກຣີດທັງໝົດ. ໄປວິທະຍາໄລດົງຄຳຊ້າງ, ຕະຫຼາດ, ຂົວມິດຕະພາບລາວໄທກໍສະດວກສະບາຍ, ເໝາະແກ່ການປຸກສ້າງທີ່ຢູ່, ຫ້ອງເຊົ່າ, ສາງເກັບສິນຄ້າ ຫຼື ຊື້ໄວ້ເກັງກຳໄລໃນອະນາຄົດຍິ່ງດີ. ໂຄງການພວກເຮົາມີທາງປູຢາງກວ້າງ 6 ແມັດ, ມີນ້ຳປະປາ, ໄຟຟ້າ, ພ້ອມຂອງແຖມດິນຈີ່ຊີມັງ, ເສົາຮົ້ວ. ທີ່ສຳຄັນ ໄດ້ໃບຕາດິນຂອບທອງ, ຈ່າຍກ່ອນ 30%, ເຂົ້າມາປຸກສ້າງໄດ້ເລີຍ. ສົນໃຈສອບຖາມທີ່ເບີ 020 5992 6995, 020 5504 3399. ບຸນລ້ຽງດິນຈັດສັນແບ່ງຂາຍ.